ເອົາໄວ້ໝ່ອງລະບຽງນີ້ກ່ອນກໍໄດ້ ແລ້ວເຮົາຈັ່ງຂົນເຂົ້າໄວ້ໃນບັດນີ້. ພີ່ນ້ອງເອີຍ ໄດ້ຜ້າຫົ່ມຜ້າແພ ມຸ້ງໝອນມູນ ພີ່ນ້ອງເອີຍ ມາໃຫ້ເພິ່ນມື້ນີ້ກໍໄດ້ເນາະ. ໂທ້ ພີ່ນ້ອງເອີຍ ໜັກແທ້ເລີຍ ນີ້ຊຸດໃຫຍ່ ເອົາມາ ຂະໜົມ ນົມ ເອົາມາຕັ້ງຫັ້ນນະ. ຕຶບ ຕາມມາບໍ່? ອໍ ໂຕ ເຕັມເຮືອນເນາະ. ເນາະ ໄລ່ຕາເລີຍ. ຮະ? ຢ້ານບໍ່? ໄລ່ຕາບໍ່? ໄປນີ້ກ່ອນກໍໄດ້. ບໍ່ຮັກບໍ່? ລອງເບິ່ງ ຮັກຢູ່ບໍ່ເຈົ້າວ່າ? ໄມ້ປ່ຽນບາງຢູ່. ໂອ້ 100 ໂລບໍ່ນີ້ ເບິ່ງເດີ. ໂອ້ຍ ຂ້ອຍຢ້ານບໍ່ໝັ້ນໃຈໂຕນີ້ເດ້. ເນາະ. ບໍ່ຫຍັງ ໃສ່ເບິ່ງກ່ອນ. ບໍ່ຫຍັງດອກ ໃສ່ເລີຍ ໃສ່ ເອົາຢູ່ ບໍ່ຫັກດອກເວີຍ. ບໍ່ຫັກດອກ. ຫັກດອກເນາະ. ເອົາ ລັ່ນບໍ່ລະ? ໂອ້ຍ ໂອ້ຍ ໄປພີ່ນ້ອງເອີຍເນາະ ໄປຄັບ ໄປ. ຮະ ຮະ ໄປ ໄປ ພີ່ນ້ອງ ເອົາໄປໃຫ້ເພິ່ນໄປ. ເອົາວ່າມີກິນບໍ່ຕິ? ນັ້ນແຫຼະ ເອົາໄປໃຫ້ເພິ່ນເດີ ຫຳເດີ. ເຂົ້າງານນີ້ໄປ ພໍດີອັນ ແມ່ນເນາະ ເຈົ້າອ້ອຍ ທາງອັນນັ້ນເພິ່ນເອີ້ນຖາມພີ່ນ້ອງເອີຍເນາະ. ໄປ ເອົາໄປໃຫ້ລາວເລີຍ. ພີ່ນ້ອງເອີຍ ຄົນທາງໃນບ້ານເພິ່ນເອີ້ນຖາມເນາະວ່າ ມີບໍ່ວ່າຊັ້ນ. ຮະ ສະບາຍດີແມ່. ຂອບໃຈ ໃຫ້ໄດ້ເງຜູ້ຮູ້ໄດ້ສູ່ຜູ້ດີເດີ. ໂອ້ຍ ໄດ້ຄຳອວຍພອນແລ້ວບັດນີ້ເນາະ ສາທຸ. ເອົາພໍດີອັນ ເອົາເຄື່ອງ ແກ້ວມະນີໂຊດ ບໍ່ໃຫ້ພົບອັນຫານ ບໍ່ໃຫ້ຜ່ານອັນຫາຍ ມີແຕ່ເງິນຄຳແກ້ວຫຼັ່ງຮາວຫຼັ່ງໄຫຼເດີ ຢູ່ດີ ໂດຍ ສາທຸແມ່ເອີຍ. ພໍດີຊື້ເຂົ້າມາໃຫ້ນ້ອງໆເພິ່ນຢູ່ໃນຫຼັງລົດນະ. ມັນທຸກເຮັດຈັ່ງໃດ ມັນບໍ່ມີເນາະ. ມາຊ່ວຍບັດນີ້ກໍສາທຸລູກ. ດີໃຈບໍ່? ດີໃຈນຳເພິ່ນຢູ່ບໍ່ມາຊ່ວຍນີ້? ດີໃຈນຳເພິ່ນຢູ່ບໍ່ລູກມາຊ່ວຍນີ້? ດີໃຈ ແມ່ໄດ້ອັນນີ້ແມ່ກໍດີໃຈ ສາທຸ. ໃຊ່ແມ່ຢູ່ໃສແມ່ນະ? ຢູ່ເຮືອນນີ້ບໍ່? ເຮືອນອັນນີ້ແລ້ວ. ເຮືອນເຈົ້າບໍ່ນີ້ນະ? ເອີ ເອົ້າ ຢູ່ກັບໃຜຫັ້ນນະ? ຢູ່ກັບລູກສາວ. ລູກສາວສອງຄົນ? ລູກສາວຜູ້ໜຶ່ງ. ຢູ່ກັບລູກສາວ. ກະຕູມຜ້າຫົ່ມເຂົ້ານຳບໍ່? ແມ່ນ ນ້ຳຊ້ຳປາ. ດຽວລູກເອົາເຂົ້າໄປໃຫ້ເພິ່ນກ່ອນເດີ. ສາທຸ. ໂດຍ ໂດຍ ໂດຍແມ່. ພໍດີເພິ່ນເອີ້ນຖາມພີ່ນ້ອງເອີຍເນາະ ເພິ່ນເອີ້ນຖາມວ່າ ເອົາຫຍັງມາຊ່ອຍວ່າຊັ້ນນາ. ມີມາມ່າກໍເລີຍເອົາມາໃຫ້ລາວພີ່ນ້ອງເອີຍ. ລາວກໍຢູ່ກັບລູກສາວສອງຄົນວ່າຊັ້ນເນາະ. ລູກສາວຜູ້ໜຶ່ງ ສອງຄົນນຳລາວຫັ້ນແຫຼະເນາະ. ໃຊ່ເຮືອນລາວ ເດ້ນະ. ເປັນກໍ່ນະ? ບໍ່ ໂຕກໍເປັນກະຕຸກນະ. ກະຕຸກນະ? ແມ່ນບໍ່ເນາະ? ແມ່ນບໍ່ເນາະ? ນີ້ ແມ່ນເບິດລະ ເຮືອນເພິ່ນອັນ ອໍ ມັນຕິດກັນ ເຊື່ອມຕໍ່ກັນເລີຍແມ່ນບໍ່? ໂດຍ. ໂອ້ໂຫ ເຈີຢູ່ກະຕ໊ອບນັ້ນນະ. ໄປຊະບັດນີ້ເຮົາໄປພຸ້ນແຫຼະເນາະ. ໄປຖ່າຍພຸ້ນກໍໄດ້ເດີ ຫຳເດີ. ເນາະ ພີ່ນ້ອງເອີຍເນາະ ຕອນນີ້ກໍມາຮອດແລ້ວ ຮອດໝ່ອງ ຕອນນີ້ກໍຈະເຊຈົນຊິລົ້ມບໍ່ໄດ້ເນາະ ຫຳເນາະ. ໂດຍ. ໂທ້ ຊິລົ້ມເບິດແຫຼະ ນີ້ກໍໄດ້. ໄປ ມາຂົນເຄື່ອງ ຫຳ ມາຂົນເຄື່ອງມາໄວ້ນີ້ເດີ ໄວ້ນີ້ກໍໄດ້ ຂົນເຄື່ອງ ພີ່ນ້ອງເອີຍ. ຂົນເຄື່ອງເດີ ເອົາໄວ້ໝ່ອງລະບຽງນີ້ກ່ອນກໍໄດ້ ແລ້ວເຮົາຈັ່ງຂົນເຂົ້າໄວ້ໃນບັດນີ້. ພີ່ນ້ອງເອີຍ ໄດ້ຜ້າຫົ່ມຜ້າແພ ມຸ້ງໝອນມູນ ພີ່ນ້ອງເອີຍ ມາໃຫ້ເພິ່ນມື້ນີ້ກໍໄດ້ເນາະ. ໂທ້ ພີ່ນ້ອງເອີຍ ໜັກແທ້ເວີຍ ນີ້ຊຸດໃຫຍ່ ເອົາມາ ຂະໜົມ ນົມ. ເອົາມາຕັ້ງຫັ້ນນະ. ຕຶບ ຕາມມາບໍ່? ອໍ ໂຕ ເຕັມເຮືອນເນາະ. ໄປ ເບິ່ງ ຫາໝ່ອງໄວ້ເຂົ້າກ່ອນ. ແລ້ວເຂົ້າໄປອີກອ່ະ. ຮ້ອນແດດບໍ່? ລາວບໍ່ຮັກບໍ່ນີ້? ເອົາ ພີ່ນ້ອງເອີຍເນາະ ສະບາຍດີເດີ ບ່າວວຽງ ເອົາຄຳ ພີ່ນ້ອງເອີຍເນາະ. ມານຳກັນມື້ນີ້ກໍໄດ້ຫ້າຄົນ ສີ່ຄົນເນາະ. ຫຼາຍຕາເດ້. ຮະ? ຢ້ານບໍ່? ຫຼາຍຕາບໍ່? ໄປນີ້ກ່ອນກໍໄດ້. ບໍ່ຮັກບໍ່? ລອງເບິ່ງ ຮັກຢູ່ບໍ່ເຈົ້າວ່າ? ໂອ້ ໄມ້ເປັນບາງຢູ່. ໂອ້ 100 ໂລບໍ່ນີ້ ເບິ່ງເດີ. ໂອ້ຍ ຂ້ອຍຢ້ານບໍ່ໝັ້ນໃຈໂຕນີ້ເດ້. ເນາະ. ບໍ່ຫຍັງ ໃສ່ເບິ່ງກ່ອນ. ບໍ່ຫຍັງດອກ ໃສ່ເລີຍ ໃສ່ ເອົາຢູ່ ບໍ່ຫັກດອກເວີຍ. ບໍ່ຫັກດອກ. ຫັກດອກເນາະ. ເອົາ ລັ່ນບໍ່ລະ? ໂອ້ຍ ໂອ້ຍ ໂອ້ ບໍ່ ໂອ້ ໂອ້ ຄົນບໍ່ພາໃຫ້ຂຶ້ນ ຄົນ ລັ່ນຢູ່ບໍ່ແສນພຸ້ນ. ໂອ້ ຄືເຮົາ ຄົນບໍ່ພາໃຫ້ຂຶ້ນ ຄົນຕ້ອງນັ່ງຢູ່ລຸ່ມບາດນີ້. ນັ່ງນີ້ກໍໄດ້. ຄົນນັ່ງຢູ່ນີ້ ບໍ່ ນັ່ງນີ້ກໍໄດ້ ນັ່ງນີ້ກໍໄດ້ນີ້. ປະສາດປູ ນັ່ງຢູ່ນີ້ ນັ່ງນີ້ກໍໄດ້ນີ້. ບໍ່ມີສາດ. ນັ່ງທຳມະດາ. ໄດ້ເດ້ ເອົາສາດ ບໍ່ ທາງນ້ອງໆເພິ່ນນັ່ງຢູ່ນີ້ກໍໄດ້. ໄດ້ສາດຊຸມໂຕບໍ່ມີ ບໍ່ ບ່າວວຽງ. ຮະ? ອັນນີ້ ທາງນີ້ມັນເປັນຂວາງຢູ່. ນັ່ງ ໄດ້ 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 ໂອເຄ ພີ່ນ້ອງເອີຍ. ອໍ ໂຕ ໄດ້ເຄື່ອງຫຼາຍດີ ພີ່ນ້ອງເອີຍເນາະ ຈົນເຕັມ. ຍິ້ມແດ່ຜູ້ນີ້ ຜູ້ນີ້ຊື່ຫຍັງກ່ອນ? ຂ້ອຍລືມຊື່ເຈົ້າແຫຼະ. ຕາແອນ. ຊື່ແອນ ອັນ ນ້ອງແອນເນາະ. ນ້ອງແອນ ນ້ອງແອນ ນ້ອງອ້ອຍ ນ້ອງອ້ອຍ ອ້ອຍແອນນະ. ອັນນີ້ນະເປັນຝາແຝດໄດ໋ພີ່ນ້ອງເອີຍເນາະ. ຜູ້ນີ້ແມ່ນຝາແຝດ ຜູ້ນີ້ບໍ່ແມ່ນແຝດ ຜູ້ນີ້ນະ. ນີ້ຄືກັນຢູ່ບໍ່ວະ? ບໍ່ຄືເດ້ສຳລັບຝາແຝດ. ແມ່ນບໍ່ນ້ອງ? ແມ່ນອີ່ຫຼີບໍ່? ແມ່ນ. ບໍ່ຄືແທ້. ຕອນຢູ່ໃນທ້ອງເຈົ້າຄຸຍກັນຢູ່ບໍ່? ບໍ່ຈັກ. ເກັ່ງຊ່າງຖາມ. ເຈົ້າເນາະ ເປັນຝາແຝດເນາະ. ເຮົາບໍ່ເຄີຍຖາມຈັກເທື່ອເນາະ. ເອົາ ລອງເບິ່ງອີກວ່ານະ. ເອົາ ຢ່າວ່າເພິ່ນຄຸຍກັນນ້ອງແນງນ້ອງແນງເນາະ. ຄຸຍກັນຢູ່ໃນພຸ້ນ. ແຕ່ມັກນີ້ມັກຄົນລະແບບບໍ່? ມັກຄືກັນຢູ່ບໍ່? ມັກນີ້ ມັກເຄື່ອງນຸ່ງເສື້ອແບບສີແບບນີ້ຫັ້ນນະ. ເວົ້າບໍ່ຊ່າງເລີຍເນາະ. ມາຊ່ຳຄົນລະອັນເລີຍເນາະ ຄົນລະບລັອກ. ປົກກະຕິກະແມ່ເຈົ້າກໍພາກັນນອນຢູ່ນີ້ແຫຼະເນາະ. ໂດຍ. ບາດນີ້ເອົາເຄື່ອງເອົາຂອງມາຫຼາຍແລ້ວ ເຮັດໄດ້ບາດນີ້ ບາດ ເອົາແມ່ນທັງເຈພຸ້ນ. ມັນບໍ່ເຫ່ຍບໍ່ເສຍບໍ່? ບໍ່ ກະເຜົາ ໄດ້ບາດນີ້ ບໍ່ໄປໄກ. ຢູ່ເຮືອນນຳຜູ້ໃດຜູ້ໜຶ່ງເນາະ ຜູ້ໜຶ່ງໄປຜູ້ໜຶ່ງຢູ່ຫັ້ນແຫຼະ. ເຮົາເຄື່ອງເຮົາຫຼາຍຊ່ຳນະ. ແລ້ວກໍເມືອບອກແມ່ໃຫ້ແມ່ມາແລ້ວບາດ. ຢ້ານເຄື່ອງເຫ່ຍ. ເພາະວ່າເຂົ້ານ້ຳຈຳປາກໍພໍໄດ້ຢູ່ໄດ້ກິນ ກໍຄືຊິຫຼາຍເຕີບແຫຼະພີ່ນ້ອງເອີຍເນາະ ເພາະວ່າມັນ 100 ກິໂລພຸ້ນເດ້ເນາະ. ໂດຍ ກໍສາມາດຊິກິນບາດນີ້ ກໍພໍດີແລ້ວ ເຮົາກໍຊິໄດ້ມີໄລຍະເວລາທີ່ແບບວ່າຫາເງິນເນາະ. ອັນນີ້ວ່າໄດ້ມາວ່າຊື້ເຂົ້າເບິດ ໄດ້ມາວ່າຊື້ເຂົ້າເບິດບາດນີ້. ອໍ ເຈົ້າ ມາ ພໍ່ຈິດມາ ຂອບໃຈຫຼາຍໆເດີ ພໍ່ຈິດເດີ. ຈັບກ້ອງໃຫ້ພີ່ນ້ອງເອີຍເນາະ. ສະບາຍດີ. ໃຫ້ພໍ່ຈິດເພິ່ນຈັບກ້ອງໃຫ້ພີ່ນ້ອງເອີຍ. ນີ້ແຫຼະ ເສົາເຮືອນນີ້ເປັນຫຍັງຊະນີ້? ໄຟໄໝ້ບໍ່? ນ້ອງຈຸ ນ້ອງຈຸໄຟໃສ່. ນ້ອງເອີຍ ມັນບໍ່ຈັກຄວາມ. ນ້ອງຜູ້ນີ້ ນ້ອງຫຼ້າ. ວ້າຍເນາະ ເອົາມາເຮັດພື້ນເລີຍບໍ່? ຮະ ຢ່າງວ່າແທ້ ເອົາມາເຮັດພື້ນເລີຍເນາະ. ອັນບໍ່ແມ່ນໝໍ. ຮະ? ບໍ່ແມ່ນ ເອົາໄຟຈຸໃສ່ມັນ ມັນໄປນຳໂດນພື້ນ. ມັນໄປນຳໂດນພື້ນບໍ່? ຕາມໄປ. ເຈົ້າບໍ່? ເຈົ້າບໍ່ເຫັນນະ? ເຮົາເຫັນ. ໄໝ້ແລ້ວເອົານ້ຳ. ແບບວ່າເຮົາສຸມໄຟຊິບໍ່? ສຸມໄຟໃກ້ແລ້ວມັນລາມໄປເລີຍບັດນີ້. ໂດຍ ມັນລາມໄປໃສ່ກັນເລີຍ. ໂດຍ. ຊັ້ນບໍ່ ອັນນັ້ນພີ່ນ້ອງເອີຍເນາະ ເພິ່ນຢູ່ນີ້ກໍໄຄແນ່ ແຕ່ວ່າມີອັນນ້ຳໃຊ້ເນາະ ເນາະ. ໂດຍ. ມີນ້ຳໃຊ້ຢູ່ນີ້ ແລ້ວກໍກັບອັນນີ້ແຫຼະ ໝ່ອງພັກນີ້ແຫຼະ. ອັນນີ້ເຮັດເອົາເອງບໍ່ ຫຼືວ່າໃດໆ ອັນເຈົ້ານອນນີ້ ທີ່ນອນ? ເພາະວ່າໝ່ອງອັນເພິ່ນເຮັດມາເຜົາໝູ ເພິ່ນລ້ຽງໝູນຳນີ້ແຫຼະ ເພິ່ນເຮັດມ້ຽນເຜົາໝູເພິ່ນແລ້ວມານອນ. ແລ້ວບໍ່ມີຄົນຢູ່ແລ້ວ ກັບເຮົາກໍບໍ່ມີໝ່ອງຢູ່ແລ້ວ ກໍເລີຍພາກັນມາຢູ່ນີ້ເລີຍບັດນີ້. ໂດຍ. ດົນເຕີບແລ້ວວ່າມາຢູ່ນີ້? ໄດ້ປີໜຶ່ງສອງປີແລ້ວ. ອໍ ພໍ່ເຈົ້ານະ ພໍ່ກັບແມ່ເຈົ້ານະ ເພິ່ນປະກັນບໍ່ ຫຼືວ່າແນວໃດ? ເພິ່ນປະກັນ. ເພິ່ນປະກັນບໍ່? ໂດຍ. ບໍ່ໄດ້ແມ່ນວ່າພໍ່ເສຍພໍ່ຫຍັງນະວ່າບໍ່? ບໍ່ໄດ້ເສຍ ເພິ່ນຍັງຢູ່ພໍ່ເຈົ້ານີ້ນະ? ເສຍແລ້ວ ເອົ້າ ເພິ່ນເຂົ້າຄຸກອອກມາແລ້ວເສຍ. ອໍ ແບບວ່າ ຕອນທີ່ວ່າປະກັບແມ່ເຈົ້ານະ ເພິ່ນຍັງບໍ່ທັນໄດ້ເສຍ? ໂດຍ. ບັດນີ້ເພິ່ນຕິດຄຸກບັດນີ້? ເພິ່ນກິນຢາແລ້ວເພິ່ນຕີນ້ອງເພິ່ນເລີຍ ນ້ອງເພິ່ນເອົາເຂົ້າຄຸກ. ແລ້ວເສຍຢູ່ໃນຄຸກບໍ່? ອອກມາເສຍຢູ່ບ້ານ. ອອກມາເສຍຢູ່ບ້ານບໍ່? ໂດຍ. ເປັນແນວນັ້ນພີ່ນ້ອງເອີຍເນາະ ບັດນີ້ກໍອອກມາແລ້ວກໍມາເສຍຢູ່ໃນບ້ານບັດນີ້ນະ. ແຫ້ງກົບຫຸ່ງ. ຫຶ? ແຫ້ງກົບຫຸ່ງ. ແຫ້ງກົບຫຸ່ງ. ແຫ້ງແລ້ວຍັງກົບຫຸ່ງ. ພີ່ນ້ອງເອີຍ ເປັນຈັ່ງໃດ ຄິດຮອດພໍ່ຢູ່ບໍ່? ຄິດຮອດ. ຈັກປີພໍ່ເຈົ້າຫັ້ນ? ບໍ່ຈັກ. ບໍ່ຮູ້ຈັກຊ້ຳ. ໂດຍ. ອົດເອົາແຫຼະເນາະ ມີແຕ່ວ່າເລີ່ມຕົ້ນຊີວິດໃໝ່ບັດນີ້ ພາກັນຕັ້ງມົກຕັ້ງໃຈ ໃຫຍ່ມາແລ້ວກະເປັນຄົນຮູ້ຜູ້ດີ ພາກັນຕັ້ງມົກຕັ້ງໃຈຫາເງິນມາເຮັດມາສ້າງເດີ. ໂດຍ. ເຮັດຈັ່ງໃດເຮົາບໍ່ມີເດ້ ນີ້ແຫຼະ ເພິ່ນບໍ່ມີດີໃດພີ່ນ້ອງເນາະ ບໍ່ມີຈັກຊິອັນຈັ່ງໃດ ນີ້ຊິແຫຼະນີ້ ຄືແມ່ລາວກໍບໍ່ໄດ້ຢູ່ນຳນີ້ ກໍຖືວ່າໃຫ້ທາງນ້ອງໆເພິ່ນຮັບຜິດຊອບຕົວເອງເອົານະ ບໍ່ແລ້ວກໍ ໂດຍ ພາກັນຫາຢູ່ຫາກິນເອງໄດ້ເນາະ. ປະມານນັ້ນແຫຼະພີ່ນ້ອງເອີຍ. ເບິ່ງຊິໃຫ້ນ້ອງໆເພິ່ນພາເລາະ ໄປ ພາບ່າວຍ່າງເລາະເບິ່ງນ້ຳສ້າງຢູ່ ເບິ່ງຢູ່ ໄປ. ບໍ່ໄດ້ມີເກີບຖືບໍ່? ນີ້ເກີບເຮົາ. ເກີບເຈົ້າບໍ່ນີ້ນະ? ໂດຍ. ຊິຂາດບໍ່ໄດ້ເກີບກ່ອນເນາະ. ໂດຍ. ມື້ນີ້ມັນຍັງເຊື່ອນີ້ ກ້ວຍມາໃສຫຳນີ້? ກ້ວຍເອົາມາແຕ່ໄຮ່ປ້າ. ກ້ວຍ ຄືມັນຄືຍັງບໍ່ໄດ້ສຸກ ພາກັນເຮັດຫຍັງໃຫ້ກິນອັນນີ້ນະ? ທອດໃສ່ນ້ຳຕານ. ໂອ້ ພາກັນທອດໃສ່ນ້ຳຕານກິນບໍ່? ໂດຍ. ໂອ້ຍ ກາບກ້ວຍເພິ່ນພາກັນກິນພີ່ນ້ອງເອີຍ. ເອົາ ອັນ ພາກັນແກະກິນນົມໃຫ້ບ່າວເບິ່ງຢູ່ຫາ ແກະກິນຢູ່ ຂະໜົມໄປ ກິນກ່ອນໄປ. ແກະກິນຢູ່ຂະໜົມໄປ ກິນນົມເດີ ແກະກິນ. ຫຼາຍຢ່າງເລີຍນະ. ເອົາກ່ອນ. ກິນນົມຕົວໃດ? ໃຫ້ນ້ອງນຳເດີ ແກະໃຫ້ນ້ອງນຳເດີ. ກິນນົມຕົວນີ້ແຫຼະ. ກິນເບິ່ງດູຫາ ແຊບຢູ່ບໍ່? ຮະ? ແກະໃຫ້ເດີ. ນີ້ເພິ່ນຕັດໃຫ້. ໃຜຕັດຜົມໃຫ້ນະ? ເຮົາ. ເຈົ້າ. ຜູ້ນີ້ ເຮັດເປັນລາງລົດໄຟ. ເຮັດເປັນລາງລົດໄຟ ຮັງຕໍ່ເລີຍເດີ ລາຍຮັງຕໍ່ເດີ ເດີນະ. ອ່ະ ເອົາໃສ່. ໂອ້ ໃຫ້ນ້ອງເພິ່ນກິນນົມກ່ອນພີ່ນ້ອງເນາະ. ກ່ອງມັນເກັບໄວ້ໃສ່ຖົງຢາງໄວ້ຕ່າງຫາກເດີ. ໂດຍ. ເອົາໄວ້ ເຮົາບໍ່ຖິ້ມ ຊະຊາຍ ເກັບໄວ້. ແຊບບໍ່? ແຊບ. ແຊບບໍ່? ໂດຍ. ຮັກແທ້ກໍຄັນວ່າໄດ້ແຊ່ເຢັນແດ່ໜ້ອຍໜຶ່ງກໍແຮງຄັກແຫຼະ. ນີ້ມັນບໍ່ໄດ້ແຊ່ເຢັນພີ່ນ້ອງເອີຍເນາະ. ພາກັນກິນ. ນັ່ງຢູ່ໃສ? ຮະ? ບອກນ້ອງ. ຈົ່ງໄວ້ໃຫ້ນ້ອງນຳເດີ. ໂດຍ. ປະໄວ້ນຳພີ່ນ້ອງເອີຍ. ຮົ່ວຢູ່ບໍ່ ເວລາຝົນຕົກນີ້? ຮົ່ວເບິດແຖວນີ້. ແຖວນີ້ຮົ່ວເບິດເລີຍ. ໂດຍ. ຍ້ອຍປັບໆເລີຍ. ໂອ້ ໂອ້ ນີ້ພີ່ນ້ອງເອີຍ. ໃຫ້ນ້ອງໆເພິ່ນກິນນົມຊະກ່ອນ ຢ່າວ່າເມື່ອຍເນາະ. ຍັງບໍ່ໄດ້ກິນເຂົ້າເພນ. ຍັງບໍ່ກິນເຂົ້າເພນເລີຍ. ໂດຍ. ນີ້ມາມ່າ ຕົ້ມມາມ່າກິນກໍໄດ້ ສະໝຸນໄພຂ້າງໝໍ້ອີ່ຫຍັງເດີ. ຕົ້ມຢູ່ບໍ່? ຊິຕົ້ມຢູ່ບໍ່? ຕົ້ມໂລດນີ້ ມາມ່າກໍມີ. ບໍ່ໄດ້ມີແນວກິນແລ້ວວ່າບໍ່? ປາກະປ໋ອງກໍມີ ເຈົ້າຢາກ ພາກັນກິນໂລດເດີ ແຕ່ວ່າຢາກເຂົ້າ. ວ່າຊິໄປຫາໜໍ່ໄມ້ແຫຼະ ເຈົ້າບໍ່ມາ. ຕອນແລກວ່າຊິພາກັນໄປຫາໜໍ່ໄມ້. ໄປຫາຢູ່ໃສໜໍ່ໄມ້? ແຖວນີ້ລະ. ຢູ່ແຖວນີ້ ມີປ່າໜໍ່ໄມ້ບໍ່ແຖວນີ້ກະ? ມີ. ບໍ່ຢ້ານບໍ່ໄປ? ບໍ່. ໄປກັບໃຜ? ໄປກັບ ໄປນຳກັນສອງຄົນນີ້? ໄປຫຼາຍຄົນ. ໄປນຳກັນຫຼາຍໆຄົນນີ້. ໄປຫາມາໄດ້ເຮັດແນວໃດບາດນີ້? ຕົ້ມ. ຕົ້ມ. ຕົ້ມຕຳແຈ່ວ. ໂດຍ. ໂອ້ ນີ້ແຫຼະພີ່ນ້ອງເອີຍ ທາງນ້ອງໆເພິ່ນກໍຮູ້ຈັກໄປຫາຢູ່ຫາກິນເອງເນາະ. ໂດຍ. ບໍ່ໄດ້ມາແຕ່ງຢູ່ແຕ່ງກິນເອງເບິດເລີຍ ຮັບຜິດຊອບຕົວເອງໃຫ້ໄດ້ນະ ບໍ່ໄດ້ກໍເນາະ. ໂດຍ. ຂາດແຕ່ຄວາມອົບອຸ່ນ ໄປສັ່ງໄປໃສ ວ່າຊັ້ນຊະພີ່ນ້ອງເອີຍ ຂາດແຕ່ຄວາມອົບອຸ່ນ ແບບວ່າບໍ່ໄດ້ຢູ່ພ້ອມໜ້າພ້ອມຕາ ຕ່າງຄົນຕ່າງແຍກກັນໄປ. ອ້າຍໂຕ ຊິໄດ້ບໍ່ລະ ຊິບໍ່ຫງາຍຫຼັງທວນບໍ່ເນາະ? ຫຍັບມາອີກ. ພາກັນມາຢູ່ນີ້ແຫຼະ ເພິ່ນກໍໄດ້ ອັນນີ້ໝ່ອງຢູ່ໝ່ອງນອນເພິ່ນນີ້ພີ່ນ້ອງເນາະ. ເອົາ ຄືມີເຂົ້າຢູ່ອີກຫຳສອບໜຶ່ງນະ? ແມ່ຊື້ມ້ຽນໃຫ້. ໂອ້ ຊື້ໄວ້ແຕ່ດົນນະບໍ່ນະ? ໂດຍ. ຫາເງິນມາໄດ້ຊື້ໄວ້ຊີ້ບໍ່? ໂດຍ ຢ້ານເຂົ້າບໍ່ມີກິນ. ໂຮມໃສ່ກັນຊື້. ໂອ້ ຫາເງິນມານຳກັນແລ້ວກໍໂຮມໃສ່ກັນຊື້ບໍ່ນັ້ນນະ? ໂດຍ. ໂຕ ພີ່ນ້ອງເອີຍ ຈັກຄົນນະ ຫາເງິນມານຳກັນນະ ຊື້ນະ? ພໍ່ແລ້ວກໍນ້ອງ ໂຮມໃສ່ກັນເລີຍ ເພື່ອຊິໄດ້ສອບໜຶ່ງອະ. ໂອ້ຍ ບັດນີ້ໄດ້ ພໍດີເປັນສາມບັດນີ້ເນາະ. ຄືຊິໄດ້ດົນເຕີບຢູ່ດອກບັດນີ້ເນາະ ເນາະ. ໂດຍ. ກາງມຸ້ງເລີຍ ພາກັນນອນກາງມຸ້ງກາງຫຍັງເດີບັດນີ້ເດີ. ໂດຍ. ຢ້ານຍຸງຢ້ານຫຍັງເດ້ບໍ່ເນາະ. ພີ່ນ້ອງເອີຍ ມາເບິ່ງນ້ຳສ້າງກິນເບິ່ງກ່ອນ. ປາໂຕ ນີ້ເດ້. ໂອ້ ຢູ່ພີ້ກໍໂລ່ງຢູ່ນີ້ນະ ມັນໜັກເຊເດ້ເນາະ. ໂດຍ. ນີ້ບໍ່ ນ້ຳເຈົ້ານັ້ນນະ? ນ້ຳສ້າງ. ໂອ້ ເລິກເຕີບເດ້ນີ້. ມັນພຽງນີ້ ມັນ ອໍ ໂຕ ເລິກອີ່ຫຼີນີ້ ຢ້ານເດ້ ລະວັງເດີ ເດັກນ້ອຍ. ກິນພ້ອມບໍ່ນີ້ ຫຼືວ່າບໍ່ໄດ້ກິນ? ບໍ່ໄດ້ກິນ. ເອົາໄວ້ໃຊ້ຢ່າງດຽວ. ໂດຍ. ເລິກໆ ພີ່ນ້ອງເອີຍ. ທາງນ້ອງໆເພິ່ນກະບໍ່ໄດ້ໄປເຮັດວຽກມື້ນີ້ເລີຍ. ເຮັດວຽກກັບຢູ່ເຮືອນນີ້ ອັນໃດອັນເມື່ອຍກວ່າກັນ? ຢູ່ເຮັດວຽກເມື່ອຍຢູ່. ຢູ່ເຮືອນຫຼາຍກໍເມື່ອຍ. ຢູ່ເຮືອນຫຼາຍກໍເມື່ອຍ. ໂດຍ. ຢູ່ເຮືອນກັບໄປເຮັດວຽກນີ້ ຢາກພໍຈະຊ່ຳກັນພຸ້ນເດ້ເນາະ. ຢູ່ເຮືອນຢູ່ຫຼາຍກໍເມື່ອຍ. ໂດຍ. ຢູ່ຊື່ກໍເມື່ອຍເນາະ. ແນວຄົນເຄີຍເຮັດວຽກເດ້ ຢູ່ຊື່ບໍ່ເປັນເດ້ພີ່ນ້ອງເອີຍ. ມັນກໍຕ້ອງຢາກເຮັດຢາກຫາ ເພິ່ນກໍໄດ້ ເພິ່ນເຄີຍຫາ ເຄີຍໄປເດ້ເນາະ. ໂດຍ. ເຮົາບໍ່ເຄີຍຢູ່ຊື່. ໄປຊະ ມີແຕ່ປະມານນັ້ນແຫຼະເດີ. ມາ ທາງອ້າຍເຂົ້າມາມື້ນີ້ກະມີຜູ້ຫຼັກຜູ້ໃຫຍ່ເພິ່ນຊື້ເຂົ້າມາໃຫ້ ໃຫ້ເພິ່ນຊື້ເຂົ້າມາໃຫ້ ກະພາກັນອົດທົນເອົາເດີ. ໂດຍ. ແລ້ວກະຖາມເບິ່ງອັນເລື່ອງດິນເລື່ອງດອນນະ ເພິ່ນຊິພໍບິແບ່ງຂາຍໃຫ້ໄດ້ບໍ່ ປະມານນັ້ນຈັກ 15 ຄູນ 20 ຊີ້ນະ. ເພິ່ນເວົ້າຄຳແບ່ງກໍຊິແບ່ງໝ່ອງອັນເຮືອນຮ້າງນະ ເພິ່ນຊິເຮັດໃຫ້ ເພິ່ນຊິໃຫ້ເຮັດໝ່ອງເກົ່າ ເພິ່ນບອກ. ໝ່ອງເຮືອນຮ້າງຢູ່ໝ່ອງໃດ? ນີ້ ມາເບິ່ງ. ໃສ ເບິ່ງ ວ່າຢູ່ ໄປເບິ່ງຢູ່ນະ. ຖ້າວ່າແບ່ງຂາຍໃຫ້ນະບໍ່? ເພິ່ນວ່າຊິແບ່ງໃຫ້ໝ່ອງຫັ້ນ. ອໍ ຈຸດນັ້ນບໍ່ ທີ່ເຮົາແນມເຫັນນະບໍ່? ໂດຍ. ໃຫ້ ສົມມຸດວ່າເພິ່ນແບ່ງນີ້ເດ້ພີ່ນ້ອງເອີຍເນາະ. ສົມມຸດວ່າໝ່ອງນີ້ແມ່ນບໍ່ ເຮືອນໂຕນີ້ເນາະ? ໝ່ອງຫັ້ນເປັນເຮືອນເກົ່າເຮົາ. ເຮືອນເກົ່າເຈົ້າບໍ່? ໂດຍ. ຢູ່ມາຕັ້ງແຕ່ດົນແລ້ວ ຢູ່ຕັ້ງແຕ່ພໍ່ຢູ່ຕົວນັ້ນ. ມັນຄືຮ້າງນະບັດນີ້ຄັບ? ມັນນັ້ນ ມັນເພ ມັນເພເບິດແຫຼະ ມັນດອກ ມັນເພມັນດອກເບິດແຫຼະ ບໍ່ໄດ້ຢູ່ບັດນີ້ນະ. ໂດຍ. ອໍ ເອົາ ກວ້າງແຕ່ບໍ່ທີ່ຢູ່ຫັ້ນນະ? ກວ້າງເຕີບ. ພໍເຮັດເຮືອນໄດ້ຢູ່ລະວ່າ. ໄປ ນັ່ງຢູ່ ໄປ. ຄັນວ່າແບ່ງ ແບ່ງ ເພິ່ນຊິແບ່ງຢູ່ຫັ້ນຫັ້ນ. ໂດຍ. ມັນເປັນທີ່ໃຜແຫຼະ? ເປັນຂອງປ້າເບິດແຖວນີ້. ເອົາ ເປັນທີ່ປ້າຄືເກົ່າ. ໂດຍ. ເອົາ ລອງຖາມເພິ່ນເດີ ວ່າເພິ່ນຊິໃຫ້ເຮົາໄດ້ສ່ຳໃດຫັ້ນນະ. ກໍວ່ານັ້ນກະລອງຖາມເບິ່ງກ່ອນ ກໍຍັງບໍ່ໄດ້ມີງົບມີຫຍັງດອກ ແຕ່ວ່າບ່າວແສນຢາກຖາມເບິ່ງກ່ອນ. ຍັບຂຶ້ນມາ ກໍຊິໄດ້ແຈ້ງ FC ຈະໄດ້ແຈ້ງພໍ່ແມ່ພີ່ນ້ອງເດ້ວ່າ ດິນປະມານນີ້ນະ ລາຄາເທົ່ານັ້ນເທົ່ານີ້ນະ ເພື່ອວ່າມີຜູ້ຢາກຊ່ອຍຊີ້ນະ. ທາງບ່າວກໍຍັງບໍ່ໄດ້ມີງົບດອກ ແຕ່ວ່າຢາກຖາມເບິ່ງວ່າ ບາງເທື່ອມີຜູ້ໃຫຍ່ເພິ່ນຢາກຊ່ອຍເດ້ຊັ້ນນະ ລອງຖາມເບິ່ງ. ບາງເທື່ອກໍເຈົ້າມີບຸນກໍບາງເທື່ອເພິ່ນຊື້ ມີຜູ້ໃຫຍ່ຊື້ໃຫ້ກໍຖືວ່າເປັນບຸນຂອງພວກເຈົ້າ ພໍໄດ້ຢູ່ໄດ້ເຊົາທີ່ເຮົາເອງເດ້. ມັນກໍຈັ່ງບໍ່ຍາກກັນບໍ່ແຫຼະ. ເຮົາມີທີ່ເຮົາເອງເນາະ ມັນກໍຊິບໍ່ໄດ້ພາກັນຮຸບຫອບໄປນັ້ນໄປນີ້ແມ່ນບໍ່ລະ? ປະມານນັ້ນແຫຼະພີ່ນ້ອງເອີຍ. ໄປຊະ ດຽວວ່າຂໍຕົວກັບກ່ອນເດີ. ໂດຍ ຢູ່ດີມີແຮງ ມື້ໜ້າມື້ໃນວ່າຊິມາຫຼິ້ນນຳໃໝ່. ຢູ່ດີມີແຮງ. ໂດຍ ໂດຍ ທາງນ້ອງໆ ໂດຍ ສະບາຍດີ. ທາງນ້ອງໆເພິ່ນກະເວົ້າບໍ່ຄ່ອຍຢາກເປັນປານໃດພີ່ນ້ອງເນາະ ເພິ່ນກະບໍ່ເຄີຍເດ້ ບໍ່ເຄີຍມີແບບນີ້ຈັກເທື່ອ ເພິ່ນກະໄດ້. ກະເວົ້ານຳກໍໄດ້ປົກກະຕິ ເວົ້າກັນເອງເດີ ຫຳເດີ. ມີຫຍັງກໍເວົ້າກັນປົກກະຕິແຫຼະ ເວົ້າກັນເອງ ບໍ່ຕ້ອງອາຍເດີ. ປະມານນັ້ນແຫຼະພີ່ນ້ອງເອີຍ. ໄປຊະເດີ ເຊບໍ່ໄດ້ເຮືອນເພິ່ນກໍໄດ້ພີ່ນ້ອງ ປະມານນີ້ແຫຼະເນາະ. ເອົ້າ ຍັງເອົາຜ້າຕັງຄຸມໄວ້ຢູ່ໃສເນາະ? ມັນຈອດ. ໂອ້ ມີຊັ້ນອີກ ນີ້ອີກອັນນີ້ ມີຊັ້ນນີ້ອີກອັນນີ້. ເອົາບໍ່ ຄຳວ່າບໍ່ມີຊັ້ນນີ້ກໍບໍ່ໄດ້ອີກເນາະ. ໄປພີ່ນ້ອງເອີຍ ດຽວໄປທາງອັນນັ້ນກ່ອນ ເອົາວຽງໄວ້ຢ່າງພຸ້ນ. ໄປຊະພີ່ນ້ອງເອີຍ ຂໍຕົວລຳລາໄປກ່ອນ ຢູ່ດີມີແຮງເບິດສູ່ຜູ້ສູ່ຄົນເນາະ. ຜິດພາດປະການໃດກໍຂໍໂທດຂໍອະໄພ. ສຳລັບມື້ນີ້ລຳລາໄປກ່ອນແລ້ວ ສະບາຍດີ.